ພາເດັກໆອອກມານາກ່ອນພີ່ນ້ອງ ກິນເຂົ້າແລ້ວ ເຂົາເຈົ້າມາຢັງຫົວແລ້ວເນາະ. ອ້າວ ພໍດີແມ່ໃຫຍ່ກຳລັງເມືອ ເດ້ ເຂົາເຈົ້າກຳລັງມາຢັງຫົວ ເຂົາເຈົ້າຊິອ້ອມເຮັດແດນເຂົາ. ເອົ້າ ແມ່ໃຫຍ່ກໍມາເນາະ ພວກນີ້ກໍມາ. ພວກນີ້ມາແຕ່ໃສ? ເພິ່ນຊິມາພ້ອມບ່າວສຸກເດີ. ຈະມາແຕ່ໃສ? ຊື້ອີ່ຫຍັງມາແດ່? ຊິໄປໃສ? ມາກິນເຝີ ມາແວະນະຊື່ໆ ຊິອອກເມືອ. ເອີ ເງິນນີ້ເອົາມາ ລົງ ຄິງໆ ລິງໆ ໄປ ຊື້ອີ່ຫຍັງມາແດ່? ໃສ່ຕົງນີ້ ມຶງຊິຖ່າຍຄລິບບໍ່? ເອົາເຂົ້າມານາເນາະພີ່ນ້ອງ. ມື້ນີ້ເອື້ອຍບ່າວສຸກເອົາເງິນມາໃຫ້ເນາະພີ່ນ້ອງ 10 ລ້ານກີບ. ເພິ່ນອອກຊ່ອຍທີ່ບ່າວສຸກເຮັດທາງເຂົ້ານາເນາະ. ອັນນີ້ເງິນຂອງລວມບໍ່? ເງິນໃຜ? ເງິນບ່າວນ້ອຍ ເງິນບ່າວນ້ອຍກັບເງິນເອື້ອຍວັດເນາະ. ເພິ່ນຂາຍທີ່ດິນພີ່ນ້ອງ ຂາຍທີ່ດິນຢູ່ບ້ານຊອນພາກ. ນ້ອຍກະແບ່ງເອົາໄປໃຊ້ແດ່ ແບ່ງເອົາແດ່. ຂາຍດິນຢູ່ບ້ານຊອນພາກ ລາຄາເທົ່າໃດ? 200,000 ບາດບໍ່? ແສນປາຍ ແສນປາຍ 190,000 ປາຍນີ້ແຫຼະ 90,000 ປາຍນີ້ 190,000 ປາຍ ປະມານ ນັ້ນ. ດິນອັນນັ້ນພີ່ນ້ອງ ດິນຢູ່ທີ່ບ້ານຊອນພາກ ເພິ່ນຊື້ໄວ້ຕັ້ງແຕ່ດົນໆແລ້ວເນາະ ຫຼາຍປີແລ້ວ 5 ປີ ຕັ້ງແຕ່ສາຍປ່ານອອກໄດ້ 3 ເດືອນ 3 ເດືອນ 4 ເດືອນ ສາຍປ່ານຂອດ ພໍດີໄປຊື້ເນາະ ພວກເຂົາຢາກຂາຍ. ຕອນນັ້ນມັນເປັນດິນອັນນີ້ພີ່ນ້ອງ ຢູ່ດິນຕອນນັ້ນມັນເປັນດິນປຸກເຮືອນປຸກຊານນະພີ່ນ້ອງ ດິນຢູ່ ດິນປຸກສ້າງ. FC ກໍວ່າງາມ ດິນງາມແຫຼະ ດິນງາມ ງາມ ດິນອັນນີ້ ວ່າເຮົາຂາຍຖືກ ບໍ່ມີໃຜໄປຢູ່ ໃຜຊິໄປຢູ່. ມັນງາມເໝາະສົມໃນບ່ອນພວກຂາຍຂອງພີ່ນ້ອງ ຂາຍຂອງເຮັດນັ້ນເຮັດນີ້ ແຕ່ພວກແບບທຸລະກິດ ບໍ່ແມ່ນ ອັນນີ້ແມ່ຄ້າ ຊິເຮັດຫຍັງຢູ່ຫັ້ນກໍດີ ແມ່ນບໍ່? ອັນນີ້ ຢູ່ໄດ້ ຄັນມີນາແຖວນັ້ນກໍເປັນຕາຢູ່ຢູ່ດອກ ແຖວນັ້ນ ຄັນມີນາຢູ່ລຸ່ມຫັ້ນ ເອີ ຊາວນາກໍບໍ່ໄປ ແຕ່ວ່າພວກໝູ່ແມ່ຄ້າອີ່ຫຍັງເຂົານະ ເຂົາມັກ ເຂົາຫັ້ນແມ່ຄ້າ ເອີ ມັກແມ່ຄ້າພໍ່ຄ້າ ເຮັດເຮືອນຢູ່ເນາະ ຈອດລົດຈອດດັງກໍງ່າຍ. ສົມມຸດວ່າໄປຂາຍຂອງຕາມຕະຫຼາດຕາມງານກໍເຮັດເຮືອນ ຈອດລົດຫຍັງກໍງ່າຍນະ ພວກແມ່ຄ້າເຂົາມັກຢູ່. ໄປເມືອ ເຮົາຊາວນາ ຄືໄປ ຕົວນີ້ກໍພໍດີເລີຍເນາະພີ່ນ້ອງ ບ່າວສຸກ ອັນນີ້ເອື້ອຍລາວເອົາມາໃຫ້ເນາະ ກໍພໍດີໄດ້ໃຊ້ເດືອນນີ້ແຫຼະ ຂອງບ່າວສຸກເອົາມາຖອກເຂົາເຈົ້າເນາະພີ່ນ້ອງ. ມື້ວານມື້ຊືນນີ້ບ່າວສຸກເອົາມາໃຊ້ໜີ້ 20 ກວ່າລ້ານ 23 ລ້ານ ແລ້ວກໍໃຊ້ໜີ້ເອື້ອຍແດ່ເນາະ ກໍໄດ້ເບິດຕູດເດີເດືອນ ພໍດີເອື້ອຍເອົາມາຄືນເນາະ ກໍພໍດີອັນນີ້ໄດ້ມີເງິນໃຊ້ ເອົາໄວ້ ໃຊ້ ຊ່ອຍກັນນິດໆໜ້ອຍໆ ໄປ. ທີ່ທີ່ເພິ່ນຂາຍບໍ່ແມ່ນທີ່ດິນມູນ ທີ່ດິນມ້າງເດີພີ່ນ້ອງ ອັນນີ້ ທີ່ດິນທີ່ເພິ່ນຂາຍກໍຄືທີ່ດິນເພິ່ນຊື້ເອງ ບ່າວນ້ອຍກັບເອື້ອຍອອກເງິນກັນຊື້ໄດ້ຂາຍໄປພຸ້ນ. ເອົາເຂົ້າເມືອເດີ. ເອີ ຈັກໜ້ອຍກໍຊິອອກເມືອຄືກັນ. ພີ່ນ້ອງ ກໍຊິປະມານນີ້ເນາະ ທາງທີ່ເຮົາເຮັດເຂົ້າມາ ກໍເບິດເງິນຫຼາຍເຕີບເດ້ພີ່ນ້ອງເອີຍ. ເອື້ອຍມາຊ່ອຍກໍໃຄແນ່ເນາະ ສຸກກໍມີເງິນໃຊ້ເດືອນນີ້. ບ່າວສຸກໃຊ້ເງິນເປືອງເປືອງນະພີ່ນ້ອງ ເຮັດນັ້ນເຮັດນີ້ແດ່ ທີ່ ຕີກົມໆ ຄັນໃຊ້ເພື່ອຖ່າຍຄລິບນີ້ກະເດືອນໜຶ່ງກະເບິດຫຼາຍແລ້ວພີ່ນ້ອງ. ເພາະວ່າຄືມາຈັ່ງຊີ້ແລ້ວ ບ່າວສຸກອອກມາພາຫຼານມາກິນເຝີກິນຫຍັງເນາະ ກະເບິດໄປແລ້ວ 200,000 ຈັ່ງຊີ້ນະ. 200,000 ກະເປັນເງິນກະ 200 300 ບາດພີ່ນ້ອງ ຮອບໜຶ່ງ. ເຊິ່ງຄລິບທີ່ມັນບໍ່ໄດ້ໃຊ້ເງິນກະມີຄືກັນ ແຕ່ວ່າສ່ວນຫຼາຍເນາະ ຄລິບໃຊ້ເງິນມັນກະມີຫຼາຍ ບໍ່ໄດ້ໃຊ້ມັນກະມີໜ້ອຍ. ເຮົາເຮັດຄອນເທັນນະພີ່ນ້ອງ. ດຽວອອກມາເບິ່ງເຮືອນບ່າວນ້ອຍເລີຍເນາະ. ມື້ນີ້ເພິ່ນພາກັນເຮັດຫຍັງ? ເທພື້ນເບາະ? ເຮືອນແລ້ວກະຊິເມືອ. ຕອນນີ້ເຮັດອີ່ຫຍັງ? ໄດ້ຂ່າວວ່າບ່າວນ້ອຍເພິ່ນເທໜ້າເຮືອນເນາະພີ່ນ້ອງ. ເບິ່ງໃນຄລິບຄືຂີ້ຮ້າຍ ຂີ້ຮ້າຍ ເພິ່ນເທ. ອັນນີ້ເພິ່ນເທກັນເປື້ອນ. ເຮົາມາຖ່າຍຄລິບມື້ນະ FC ເພິ່ນວ່າໄດ້ເທກັນເປື້ອນຮອບເຮືອນຢູ່ບໍ່? ອັນນີ້ຕ້ອງຖາມບ່າວນ້ອຍເດີພີ່ນ້ອງ. ໃສວ່າເທພື້ນ ຄືມາຂີ້ຮ້າຍແທ້ ເຫັນໃນຄລິບ ເອີ ຂີ້ຮ້າຍອັນນີ້ເນາະ. ຄືຂີ້ຮ້າຍແທ້ສູ. ຈັກຊິເທເຮັດຫຍັງ ຂີ້ຮ້າຍແຮງອັນນີ້ພີ່ນ້ອງ. ຊິເອົາຫີນອັນນີ້ມາໃສ່ບໍ່? ໂອ້ຍ ພີ່ນ້ອງ ຂີ້ຮ້າຍແຮງ. ເພິ່ນເອົາຫີນບົດມາໃສ່ ນີ້ ແລ້ວມັນເປັນແບບຂລຸຂະ ບໍ່ງາມຊ້ຳ. ໂອ້ ບັກນັດກະມາ ມາກັບໃຜ? ອ້າຍນ້ອຍໄປເອົາ. ເອົາ ບັກນ້ອຍໄປເອົາມັນ. ເຮີ້ຍ ຂີ້ຮ້າຍຄັກພວກນີ້. ເຮັດປົກກະຕິນະນີ້ເນາະ. ນອນພີ້ບໍ່ນັດ? ນອນກັບບັກນ້ອຍບໍ່? ຈະມາເທກັນເປື້ອນທາງຂ້າງ. ອີ່ຫຍັງຄືເຮັດບ່ອນສູງບ່ອນຕ່ຳ ມັນຊິບໍ່ເຕະບໍ່? ເຮັດອັນນັ້ນ ອັນນັ້ນນະບໍ່? ພະນັກນະບໍ່? ກໍ່ຂຶ້ນນະບໍ່? ຫຼືວ່າເຮັດອີ່ຫຍັງ? ເຮັດແບບເຮືອນໝາກດອນຫັ້ນບໍ່? ສູງຫຼາຍ ເຮົາບໍ່ໄດ້ຖົມ. ປິດໄດ້ບໍ່ລະ? ນ້ຳມັນຄືໄຫຼອອກ. ເພິ່ນພາກັນ ເອົ້າ ເພິ່ນພາກັນເຂົ້າມານອນແລ້ວເດີພີ່ນ້ອງ. FC ຖາມມື້ນະວ່າ ເຮືອນບໍ່ທັນຂຶ້ນ ຄືພາກັນມານອນແລ້ວ ເພິ່ນວ່າ. ເຂົາເຈົ້າບໍ່ຖືບໍ່ ເພິ່ນວ່ານະ. ອັນນີ້ບໍ່ຮູ້ວ່າອັນນີ້ຖືຄືກັນບໍ່ເນາະພີ່ນ້ອງ. ບ່າວສຸກກໍບໍ່ຄ່ອຍຮູ້ເລື່ອງແນວນີ້ປານໃດ ແຕ່ວ່າແລ້ວແຕ່ຄົນເນາະ ຜູ້ໃດຖືຜູ້ໃດບໍ່ຖືພີ່ນ້ອງ. ເພາະວ່ານອນຢູ່ຂ້າງນອກມັນກໍບໍ່ທັນມີໝ່ອງນອນເດ້. ເຂົາຊິນອນຢູ່ນີ້ມັນກໍ ເວລາຝົນຕົກມັນກໍປຽກເບິດເນາະພີ່ນ້ອງ. ກະທ່ອມບ່ອນນີ້ນອນບໍ່ຄ່ອຍອຸ່ນ ບໍ່ຄ່ອຍແຈບ. ໂອ້ຍ ເດັກເນາະ ເດັກທີ່ນະ ໄປເດັກໆ ພາກັນກັບໄປ ໄປຫາຊື້ໝູກະທະ ໂອເຄ ໄປກິນມື້ອື່ນຫຼືມື້ຮື ມື້ຮືບໍ່? ໄປ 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 ອອກມານີ້ຊື່ໆ ພາເຂົາມາກິນເຝີ ແລ້ວກໍໄດ້ມາແວະເບິ່ງ ມື້ອື່ນກິນໝູກະທະ. ໂອ້ ນັກເພງນີ້ຕິດໃຈຕັ້ງຫຼາງນີ້ເນາະ ຕິດໃຈຕັ້ງຫຼາງ. ຖ້າເກີດກິນໝູກະທະຈະເປັນຂີ້ຮ້າຍເນາະ ຄິງເນາະ ໂຕວ່າບໍ່? ເທຂີ້ຮ້າຍນີ້ເນາະ ພື້ນນີ້ເນາະ ຂີ້ຮ້າຍແບບຂີ້ຮ້າຍແຮງພີ່ນ້ອງເອີຍ. ມັນເປັນຊິກເນເຈີ ຄືຜີບ້າເຮັດເຮືອນນີ້ເນາະ ຄືເດ້ພີ່ນ້ອງ ຂີ້ຮ້າຍແຮງ ເຮັດຂີ້ຫີນຂະໂຫຼກຂະໂຫຼກຕິ ເອີຍ ບໍ່ສົມກັບເຮືອນໂມເດີນນະພີ່ນ້ອງ. ເຂົາເປີດເບິ່ງຮຽບຮ້ອຍ. ກວກຄວາມແນ່ນອນ. ໄປ ພາກັນກັບຈ້າ ເດັກໆ ກັບຈ້າ. ປະຊາຕິບໍ່ນີ້ ໃຊ່ ເອົາເລີຍ ເພິ່ນນະ ບໍ່ເປັນເດືອນ ຊື້ອັນນີ້ມາເຮັດຫຍັງນີ້? ເອົາມາເຮັດຫົວ ແມ່ນບໍ່? ໄປ. ໄປ ຂຶ້ນເດັກໆ ກັບບ້ານເຮົາ ໄປຫາຊື້ອັນນັ້ນໄວ້ເຮັດໝູກະທະກິນເນາະ ຈັກອັນໜຶ່ງສອງອັນເນາະ. ເຮັດໝູກະທະຫຼືເຮັດຫຍັງວະຄິງ? ເຮັດໝູກະທະ ໝູກະທະເນາະ ນັ່ງກິນຢູ່ເຮືອນເຮົາເນາະ. ມື້ນີ້ເຮົາໄດ້ເງິນມາພີ່ນ້ອງ ດຽວຊິຊື້ໝູກະທະໄວ້ກິນດີກວ່າ. ໂອ້ ໂອ້ ຈະດຶງກັນຈະສັດຕິລະ ກະຕົກເລີຍເຮີ້ຍ. ໄປຫາຊື້ໝູກະທະກັນເຖີພີ່ນ້ອງ. ເຂົ້າໄອ້ດອນກະເລີ່ມຂຽວແລ້ວເນາະ ຂຽວງາມແລ້ວ ຕິດຢູ່ທີ່ຝົນບໍ່ຕົກພີ່ນ້ອງ. ອ້າຍ ໄດ້ເງິນມາແລ້ວມື້ນີ້ ໂອ້ຍ ມີເງິນໃຊ້ແລ້ວເວີຍພີ່ນ້ອງເອີຍ ໄປຫາໃຊ້ເງິນກ່ອນ. ຢາກປະຢັດເງິນເດ້ພີ່ນ້ອງ ຫາເພິ່ນມີແຕ່ແນວໃຊ້ເນາະ ມີແນວໃຊ້ນັ້ນໃຊ້ນີ້ແດ່ ກະເລີຍບໍ່ຄ່ອຍໄດ້ປະຢັດ. ແລະທາງແຖວເຮັດເຂົ້າມາໃນລາຄາ 40 ປາຍລ້ານ 43 ລ້ານ. ແຕ່ກີ້ມັນເປັນປ່າເນາະພີ່ນ້ອງ ເປັນປ່າເບິດ. ເຮົາເບີກປ່າເຂົ້າມາ ເບີກທາງເຂົ້າມາ ແລ້ວກະຖົມທາງ. ຜູ້ໃດຢາກເຫັນວ່າແຕ່ກີ້ມັນເປັນແນວໃດ ກະເບິ່ງໃນຄລິບບ່າວສຸກໄດ້ເດີພີ່ນ້ອງ. ຍ້ອນຫຼັງໄປປະມານເດືອນໜຶ່ງ ປ່າປະມານນີ້ເລີຍ ເພາະວ່າມັນບໍ່ມີຄົນເບີກທາງເດ້. ສ່ວນທາງນີ້ເປັນຫໍປູ່ຕາເຂົາ ນີ້ ທາງເຂົ້າຫໍປູ່ຕາບ້ານໜອງດູ່ ບ້ານ ມີແຕ່ບ້ານເຮົາຫຼັງດຽວເຈາະໄດ້ພີ່ນ້ອງ. ຫາກມັນກະບໍ່ໄກກັນດອກ ມັນຫາກມີປ່າໃຫຍ່ບັງຫັ້ນນະພີ່ນ້ອງ ປ່າຫໍປູ່ຕາ ມັນກະເລີຍທາງອອກບໍ່ໄດ້ຈັ່ງຊີ້ນະ ຫໍປູ່ຕາເນາະ. ຕາມຄວາມເຊື່ອຂອງຄົນລາວກະຄື ສະຖານທີ່ຂອງປູ່ຕາເພິ່ນປົກປັກຮັກສາໝູ່ບ້ານຈັ່ງຊີ້ນະພີ່ນ້ອງ. ອອກມາກະພໍ້ທາງໃຫຍ່ ໄປຫາຊື້ໝູກະທະໄວ້ກິນມື້ໜ້າເນາະ. ນີ້ ອອກມາກະມີເຊເວັ່ນ ຄັນມີເງິນກະພໍຢູ່ຢູ່ແຖວນີ້ ມີແຕ່ຊື້ກັບຊື້ເທົ່ານັ້ນແຫຼະ ຫາກິນກະໄດ້ຢູ່. ແວະເຊເວັ່ນອີກຮອບອີກແລ້ວ ເຊເວັ່ນ ເຊເວັ່ນ. ໂອ້ ເລກອອກອີກແລ້ວບໍ່ນີ້? ອອກຄູ່ມື້ບໍ່? ເອົາ ຄືວ່າອອກຈັນພຸດສຸກ? ຈັນພຸດສຸກບໍ່ ເຂົາອອກຄູ່ມື້ດົນເຕີບເລີຍໄດ໋. ໂອ້ຍ ເອົາເງິນໃສມາຊື້ເລກບັດນີ້ ລົງເຕີດ ໄປ ໄປຫາຊື້. ໄປມາຫາຊື້ເລກ. ມັນຊື້ ຊື້ ຊື້ ມີແຕ່ຊື້ ມີແຕ່ຊື້ ພີ່ນ້ອງເອີຍ ແຕ່ລະມື້ແຕ່ລະເດ. ໂອ້ ກຳລັງມາແຕ່ຕະຫຼາດບໍ? ຊື້ຂອງເຮັດໝູກະທະກ່ອນພີ່ນ້ອງ. ຄົບບໍ? ອູ້ ບັກແຕງຍັງຄືໜ້ອຍແທ້. ກໍເອົາໄປເຮັດຫຍັງກິນບັກແຕງ? ກິນກັບລາບກັບກ້ອຍເນາະ. ໂອ້ຍ ຈະເປັນລູກຄ້າຫຼາຍເນາະ. ເອີຍ ແມ່ຄ້ານີ້ກໍລູກຄ້າຫຼາຍ. ເດັກໆ ເອົາຫຍັງເດັກໆ? ເອົາຖືເບິ່ງ. ບໍ່ ໃຜຊິໃຫ້ຂະໜົມເຈົ້າ? ເອົາແຕ່ຂະໜົມຢ່າງດຽວ. ບໍ່ ໝາຍເຖິງເຈົ້າຊິກິນໝູກະທະນີ້ກິນຫຍັງ? ເອົານີ້ເນາະ ເອົານີ້ນຳເນາະ. ເອົາສອງອັນພໍເນາະ ເອົາສາມອັນເນາະ. ຮ ເອົາໂຕໃດຊະ? ເອົາໂຕນີ້ເນາະ. ອັນນີ້ສັນຄໍກັບນົມໝູ. ມາຊື້ອັນນີ້ເນາະພີ່ນ້ອງ ຊື້ໝູກະທະໄວ້ກິນມື້ໜ້າ ມັນໄດ້ອອກມາລະ. ອັນນີ້ຊື້ໄປໃສ່ຕູ້ເຢັນໄວ້. ມື້ຮືຈັ່ງກິນເນາະ ມື້ນີ້ດົນໆຈັ່ງກິນຊະ ມື້ຮືຊະ ຫຼືວ່າບາງເທື່ອກໍກິນມື້ອື່ນ ບໍ່ມື້ອື່ນກໍມື້ຮື. ອີ່ຫຍັງສາຍປານ ກິນມື້ອື່ນຫຼືມື້ຮື? ມື້ຮືເຮົາຊິກິນຫຍັງ? ນີ້ ສະຫຼອງເຮົາໄດ້ເງິນຄືນ ສະຫຼອງໄດ້ເງິນຄືນ. ເປັບຊີໄວ້ຊື້ເອົາຢູ່ບ້ານຊະ ຫຼືວ່າຊື້ເມືອເລີຍຫວາ? ຊື້ເປັບຊີເມືອເລີຍບໍ? ມັນຂວດໃຫຍ່ເນາະ. ຊື້ຫຼືບໍ່ຊື້? ບໍ່ຊື້. ພໍແລ້ວຄິງ. ເອົ້າ ລະລືມໃຫ້ນ້ຳແຂງ. ຮອດທ່າເຮືອແລ້ວພີ່ນ້ອງ. ຊື້ຂອງເບິດໄປ 300,000 ກັບ 500 ບາດເດີພີ່ນ້ອງ. ອັນນີ້ເອົາໄວ້ກິນມື້ອື່ນມື້ຮືພຸ້ນລະ. ຊື້ມາເຜື່ອໄວ້ເນາະ ບໍ່ຢາກອອກໄປເນາະ ຂີ້ຄ້ານ. ອີ່ມບໍ່ມື້ນີ້? ໄດ້ກິນຫຍັງແດ່? ກິນເຝີ ວົນວຽນຢູ່ກັບກະແດມ ບໍ່ໄດ້ກິນກະແດມຕິເພິ່ນມື້ນີ້. ໄປກິນມື້ໜ້າ ໄປກິນຫຼາຍ ເປືອງຕັງ. ຮະ? ປວດຂາ. ເອົ້າ ມາຖືຄລິບໃຫ້ອາວນີ້ ເອົ້າ. ເອົາ ຊິເອົາລົດລົງເລີຍ. ມັນຊິຂ້າມບໍ່? ລົງມາເຕີດ. ຄືບໍ່ໄປນອນຢູ່ນາກັບອັນນັ້ນໂດນນັ້ນ? ໂອ້ ຕາເວັນກຳລັງກິນປູ. ຕາເວັນງາມເວີຍ ຕາເວັນງາມເວີຍ ຕາເວັນງາມອີ່ຫຼີຄິງ ດີເຫຼື້ອມຕາເລີຍ. ໃຊ້ ບໍ່ໄດ້ຊື້ຫຍັງມາຕອນ ໄດ້ຢູ່ບໍ່ພໍ່ມັນ? ມີແຕ່ຊິເຮັດໝູກະທະນີ້ແຫຼະ. ຈຳໄດ້ແລ້ວ ໄດ້ແລ້ວ ຈຳມັນຍັງແດດ ແດດຕິ ເຕີດເນາະພີ່. ເຮືອ ດຽວເຮືອຕົວເອງກໍບໍ່ໄດ້ເສຍພີ່ນ້ອງ ດຽວເຮືອຄົນອື່ນກໍເສຍ 10,000 ກີບ 20 ບາດ ກັບໄປກັບມາກໍ 40 ບາດ. ຕາເວັນເພິ່ນຕົກປູ. ໂອ້ ນ້ຳອັນນີ້ຈະແມ່ນຫຼາຍເນາະພີ່ນ້ອງ. ນ້ຳອັນນີ້ມັນມາເກີດຢູ່ນີ້ເຕັມຢູ່ເນາະ. ທ່າປະໂຫຍດໄດ້ບາດນີ້ ອົດເປັນອົດໂລດລະ. ຄັນນ້ຳແກ້ວມັນໄດ້ຢູ່ແລ້ວພີ່ນ້ອງ. ຈະມາແຕ່ໃສ? ແຕ່ກີ້ບໍ່ໄດ້ມີແລ້ວນ້ຳອັນນີ້ ມັນຫາກໍມີບາງຊ່ວງໜຶ່ງນີ້ແຫຼະພີ່ນ້ອງ 5-6 ປີຫຼັງ. ແຕ່ກີ້ແຖວນີ້ໂຍດເອົາວ່າຊັ້ນ. ອາຄິງ ຖ່າຍໃຫ້ເອົາ ປຸບ ອອກໄປໄທພຸ້ນເລີຍເດີ. ໂອ້ ໄປຢືນຖ່າຍຢູ່ບ່ອນສາຍປ່ານ ຢືນຖ່າຍບ່ອນສາຍປ່ານພຸ້ນລະ. ຜ້າອັນນີ້ມັນຊິຂາດ ຍ້ອນອັນນີ້ລະ. ຂອງເຕັມລົດ. ໂອ້ຍ ໜັກ ໜັກ ເດັກໆ ຂຶ້ນມາພີ້ເດີ. ເລັວໆ ຂຶ້ນ. ເອີ ພີ່ນ້ອງ ເຈີກັນໃໝ່ຄລິບໜ້າເນາະ. ແລ້ວບ່າວສຸກກໍຊິເອົາເຄື່ອງເອົາຂອງມາໄວ້ ໄປກິນມື້ໜ້າພຸ້ນແຫຼະ. ສຳລັບອັນນີ້ເຮົາກໍໄດ້ ໂອ້ ໂອ້ ໄດ້ເງິນມາແລ້ວກໍມາລ້ຽງໝູກະທະຕໍ່. ເຈີກັນໃໝ່ຄລິບໜ້າ ບາຍບາຍ. ບັນຍາກາດດີຈັງເລີຍ ໂອ້ ບັນຍາກາດ. ດຽວຊິມາແລ່ນອີກແລ້ວນີ້. ວັນນີ້ເອົາຈັກ 10 ກິໂລ. ໂອ້ ມາລູຟີເຮີ້ຍ. ຫຼົບໄປ ຫຼົບໄປ ຕຳຕົວແລ້ວນີ້. ຈະແມ່ນມັນເນາະ ຈະແມ່ນມັນເນາະ. ເມື່ອຍນຳມັນ. ເອີ ຊິສວບມັນໄດ້ໄໝເນາະ. ເອີ ເອີ ນະ. ໂອ້ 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 ເອີ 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 ເອີ. ໄວ້ໃຫ້ຢູ່ໃສ? ເຮັດດີໆ ຈັກໜ້ອຍກໍຕົກ ເຮົາກໍຕົກຄຸ.